ຖືກແລ້ວ ຖືກແລ້ວ. ໂອ້ໂຫ ປາຫຍັງທຸກຄົນ. ໂອ້ ໂຕໃຫຍ່ ໂຕໃຫຍ່ ປາຫຍັງນີ້? ປາຂາວ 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 ປາຂາວ. ເບິ່ງຫາງກ່ອນ ເບິ່ງ ເບິ່ງ ເບິ່ງຫາງກ່ອນທຸກຄົນ. ໃສໆ ນີ້ໆໆໆ. ໂອ້ ເບິ່ງເດີ ຊິຂໍຍໍກັນເດີ. ໂອ້ຍ ປາຂາວທຸກຄົນ ນີ້ ຖືກແລ້ວ. ໂອ້ ຄັກໆໆ ນີ້ ໂອ້ ໜຶ່ງແຕ້ມທຸກຄົນ. ເບັດຈັກລັງແມ່ນີ້? ເອົາ ເອົາດີໆເດ້ ມັນຫຼຸດ. ສອງແລ້ວ ບໍ່ຫຼຸດ ບໍ່ຫຼຸດດອກ ບໍ່ຫຼຸດຫວາ? ບໍ່ຫຼຸດ ບໍ່ເກາະເລີຍ. ໂອ້ ຄັກແລ້ວ ໂອ້ ຄັກເນາະ. ໄດ້ຈັກໂຕອັນນີ້ຫະ? ໄດ້ສອງໂຕນີ້ ສອງໂຕ. ປໍ ມາເລີຍທຸກຄົນ ປາດຸກ ດຶງເບັດຈົນວ່າຢາກຈົມເລີຍອັນນີ້. ອໍ ຄັນນີ້ນະ ມັນຖືກນຳກັນບໍ່ອັນນີ້ຫະ? ບໍ່ ຖືກໂຕໜຶ່ງ ແຕ່ວ່າເຮົາບໍ່ໄດ້ເອົາຂອງໄປ ເຮົາບໍ່ໄດ້ເອົາອຸປະກອນໄປ ກໍເລີຍເກັບມາແບບນີ້. ໂອ້ ຄິດວ່າມັນຖືກນຳກັນແບບນີ້. ໂອ້ ໃສ ມັນຫຼຸດນຳກັນທຸກຄົນ. ອູ້ ປາຊ່າງຫຼານະຫະ. ປາດໂທ້ທຸກຄົນ ໂອ້ ໃສໆ ປາດໂທ້ ປາຂາວມັນບໍ່ນີ້? ໜ້າຊິແມ່ນ. ປາດໂທ້ ປາຂາວມັນ 7 ນິ້ວ ປະມານ 7 ນິ້ວ 7 ນິ້ວບໍ່? ສະບາຍດີທຸກຄົນ ອັນນີ້ກໍພົບກັບຊ່ອງບ່າວສັນຍາຄົນເດີນປ່າເນາະທຸກຄົນເນາະ. ຕອນນີ້ເຮົາບໍ່ໄດ້ໄປປ່າທຸກຄົນ ເຮົາບໍ່ໄດ້ຂຶ້ນພູນຳອັນທີມງານເນາະ ກໍຄືພານຮຽງ ພານໝ່ອງເນາະ ພານມອງທຸກຄົນ ແລະກະອັນພານໃຫຍ່ເພິ່ນເນາະ ເພິ່ນໄດ້ຂຶ້ນພູມື້ນີ້ທຸກຄົນ. ເພິ່ນໂທມາຫາບ່າວສັນຍາວ່າ ບ່າວສັນຍາ ຂຶ້ນພູເດີ ມື້ນີ້ເຮົາບໍ່ໄດ້ໄປທຸກຄົນ ເພາະວ່າພາລະກິດເຮົາຍັງຫຼາຍຢູ່ ຄອບຄົວເຮືອນຊານເນາະ. ກໍຄືທາງບ່າວສັນຍາກ່ຽວເຂົ້າຍັງບໍ່ທັນໄດ້ແລ້ວເທື່ອທຸກຄົນ. ມື້ນີ້ເຮົາກໍໄດ້ລົງທົ່ງ ຫຼືວ່າລົງມາຫາປາທຸກຄົນ ມາອັນທ່ຽວຊົມບັນຍາກາດຕາມນ້ຳກໍວ່າແມ່ນທຸກຄົນເອີຍ. ໄປ ກ່ອນອື່ນໄປຮັບຊົມນຳກັນວ່າຊິໄດ້ປູປາ ຫຼືວ່າກຸ້ງຫອຍບໍ່ ຫຼືບໍ່ທຸກຄົນເນາະ. ໄປຮັບຊົມນຳກັນເລີຍ. ໂອເຄ ມາຮອດເດີ່ນແລ້ວທຸກຄົນ ຫຼືວ່າມາຮອດໜອງນ້ຳແລ້ວເນາະ ທີ່ພັກເຊົາພຸ້ນແຫຼະທຸກຄົນ. ຢູ່ກາງນ້ຳພຸ້ນແຫຼະເນາະ. ອັນນີ້ຄືເຮົາມານີ້ ເຮົາຈະຖືເບັດທຸກຄົນ ຖືເບັດເນາະ ແລ້ວກະໜ້າຜາທຸກຄົນ ໜ້າຜາ ກໍຄືເຮົາຊິໄປຍິງປາຂາວທຸກຄົນ ຫຼືວ່າລ່າປາຂາວເນາະ ແລະເຮົາກະຊິໄດ້ພັກແຮມຢູ່ກາງນ້ຳກໍວ່າແມ່ນທຸກຄົນເອີຍ. ຕອນນີ້ທາງທີມງານເພິ່ນກຳລັງໄປເອົາເຮືອທຸກຄົນພຸ້ນເນາະ. ມາແລ້ວທຸກຄົນເອີຍ ບັດນີ້ ໂອ້ ເຮືອໃຫຍ່ຢູ່ບໍ່ນະຫະ? ໄດ້ເລື່ອງຢູ່ ໄດ້ເລື່ອງຢູ່. ໂອ້ ໄປໄດ້ນະຫະ? ຄາແຫຼະ. ໂອ້ ຄາແລ້ວແຫຼະ. ໂອ້ ໄປນຳແມ່ ໄປຊ່ອຍໝູ່ຫະ. ໂອ້ຍ ທຸກຄົນເອີຍ ບໍ່ໄປ ຢາກຊິສະແດງວ່າຄາ ບໍ່ໄປ. ຄາແລ້ວ ປາຫຼາຍເນາະ ປາຄໍໜ້ອຍເນາະ. ໂອ້ ບ່າວສັນຍາ ຂ້ອຍຍ່າງໄປເມື່ອກີ້ນະຫັ້ນ ປະມານເຈັດແປດໂຕພຸ້ນໃດ໋. ອໍ ເອົາ ສະບາຍດີເດີບ່າວຫຼ້າເດີ. ໂອ້ຍ ສະບາຍດີເດີ FC. ໂອ້ ທຸກຄົນເອີຍ ລົງທົ່ງລົງແລແຫຼະ ບໍ່ຮູ້ວ່າຊິໄດ້ຫຼືບໍ່. ເຂົ້າມາ ເຂົ້າມາ ເຂົ້າມາ. ບໍ່ຖ້າກັນເລີຍບໍ່? ຍັງຄອງເດ້ເນາະ. ເອົາ ຄົນລົງລື ຄົນລົງທຸກຄົນເອີຍ ຈະໄດ້ຄົນລົງ. ອັນນີ້ເປັນບ່ອນສ້ອມເຮືອຂອງເຂົາເຈົ້າແດ່ທຸກຄົນເອີຍ. ຍັງຕົກ. ໂອ້ ເປັນເຮືອແລ້ວທຸກຄົນເອີຍ. ກະໄຟຕົກນ້ຳ. ຮະ? ກະໄຟຕົກ ຕົກນ້ຳ. ເອົາແລ້ວ ກິນເຂົ້າຄັກວ່ານີ້. ເອີ ໃສ່ໆ. ໂອ້ຍ ທຸກຄົນເອີຍ ຕົກເປັນທີ່ຮຽບຮ້ອຍແລ້ວເນາະ. ແລ້ວຊິດັງໄຟໄດ້ບັດນີ້. ມັນຊື້ໃໝ່ວະ. ລົບໄປຊື້ໃໝ່ບໍ່ໄດ້ເດ້ເນາະ. ເຮົານັ່ງນີ້ບໍ່ເຮົາ? ແມ່ນໆ ໆ. ໂອ້ ນັ່ງນີ້ທຸກຄົນ ເພາະວ່າມັນເຄື່ອນທີ່ແລ້ວມັນຍາກເດ້ເນາະ. ວາງເດີລະ. ໂອ້ ຊິບໍ່ຕົກນ້ຳຕົກໃນບໍ່ບັດນີ້? ໜ້າຈະບໍ່ຕົກເນາະ. ໜ້າຈະບໍ່ຕົກ. ເອົ້າ ທຸກຄົນເອີຍ ລົງຮອດນ້ຳແລ້ວບັດນີ້ເນາະ. ເຮືອກໍເວງວາງເວງວາງຢູ່ທຸກຄົນ ບໍ່ຮູ້ວ່າຊິລົ້ມໃນໃສເນາະ. ຄັນລົ້ມນີ້ຊິບໍ່ໄດ້ນອນເລີຍທຸກຄົນ ບ່າວສັນຍາຄິດວ່າເນາະ. ແຕ່ວ່າລົງທົ່ງນີ້ທຸກຄົນ ບັນຍາກາດເຢັນດີ ເຢັນດີເນາະ. ຄັນເຮົາຂຶ້ນພູນີ້ບັນຍາກາດມັນກະເຢັນຢູ່ທຸກຄົນ ແຕ່ວ່າແມງເຫຼື້ອມຫຼາຍເນາະ. ແຕ່ວ່າເຮົາລົງມານ້ຳນີ້ຈະບໍ່ມີແມງເຫຼື້ອມທຸກຄົນ ມີແຕ່ອັນເອັນອ່ອນເນາະ ກໍຄືປີ້ງທຸກຄົນເອີຍ. ບໍ່ຮູ້ວ່າຊິໄດ້ປາຫຼືບໍ່ເນາະ. ນີ້ ທາງເພິ່ນກໍກຳລັງພາຍທຸກຄົນພຸ້ນເນາະ. ເຫັນຢູ່ບໍ່? ເຫັນຢູ່ ເຫັນຢູ່. ໃສ ມາລຸ້ນນຳກັນທຸກຄົນ. ອູ້ ປາຊ່າງຫຼານະຫະ. ປາດໂທ້ທຸກຄົນ ໂອ້ ໃສໆ. ປາດໂທ້ ປາຂາວມັນບໍ່ນີ້? ໜ້າຊິແມ່ນ. ປາດໂທ້ ປາຂາວມັນ 7 ນິ້ວ ປະມານ 7 ນິ້ວ. 7 ນິ້ວບໍ່? ໂດຍ ໃຫ້ເບິ່ງ ປະມານ 7 ນິ້ວ. ທຸກຄົນເອີຍ ບໍ່ໜ້າເຊື່ອ. ຖືກ ເບິ່ງມອງ ມອງໃຫຍ່ສ່ຳໃດນະຫະ? ຄາດວ່າໜ້າຈະປະມານ 2 ເຊັນເຄິ່ງຫາ 3 ເຊັນເນາະ. ໂອ້ ແຕ່ບໍ່ໜ້າເຊື່ອວ່າຊິຖືກໃຫຍ່ປານນີ້ທຸກຄົນ. ໂດຍ ອັນນີ້ມັນບໍ່ແມ່ນປາອັນນັ້ນໃດ໋ ບໍ່ແມ່ນປາປາກໃດ໋ ປາຂາວມັນ ເຮົາເບິ່ງນີ້. ໂດຍ ໂດຍ ແມ່ນ. ເອົ້າ ຍັງບໍ່ຕາຍບໍ່ນະ? ຍັງ ຍັງ ຍັງ. ໂອ້ ທຸກຄົນເອີຍ ຄັກເລີຍບາດນີ້ເນາະ. ໂອ້ ຈິກເອົາເລີຍບໍ່ນະຫະ? ລັດຊື່ເລີຍທຸກຄົນເອີຍ. ລັດຊື່ເລີຍ ມັນຍາກເນາະ. ແມ່ນ ໂພດຍາກ ເພາະມັນເປັນ ທຸກຄົນເອີຍ ມັນປາໃຫຍ່ຖືກມອງໜ້ອຍກໍແນວນີ້ແຫຼະ. ມອງ 2 ເຊັນເນາະ 2 ເຊັນ 3 ເຊັນ. ໂດຍ ໄປຖືກປາໃຫຍ່ທຸກຄົນ ມັນກ່ຽວໄດ໋ ເຮົາຄິດວ່ານີ້ເນາະ. ໂດຍ ແມ່ນໆ ມັນກ່ຽວ. ອໍ ມັນກ່ຽວທຸກຄົນ. ນີ້ທຸກຄົນ. ໃຫຍ່ເລີຍ. ໂອ້ ອັນນີ້ຈະເປັນປາຂະມັນ. ອຸ້ຍ ໂອ້ຍ ເກືອບເນາະ. ໂອ້ຍ ໂອ້ຍ ພໍ່ນົກແອ່ນທຸກຄົນ ນີ້ເນາະ. ເອົາ ຂັດເຂົ້າໄປ ຈັກຊິເອົາມັນໄດ້ຫຼືບໍ່ແຫຼະ. ນົກແອ່ນທຸກຄົນເອີຍ. ໂອ້ ຄັກໆໆໆ ຫາກິນແບບສະບາຍເນາະ. ເສີບໄປມາງາມເລີຍ. ອໍ ໂທ້ ຢ່ຽງທາງຂ້າງພໍດີ ໄປພາຍພາດພໍດີເລີຍ. ໂອ້ ໃສ່ເບັດແລ້ວທຸກຄົນບັດນີ້. ເບັດເບີຫຍັງບ່າວຫຼ້ານີ້ຮະ? ຈາກປະສົບການ 20 ປີກໍໜ້າຈະເປັນເບັດເບີ 17 ເນາະ. ເບີ 17 ໂອ້ ໃສ່ເປັນໂຕເລີຍບໍ່ນະຮະ? ໃສ່ເຄິ່ງໂຕ. ໃສ່ເຄິ່ງໂຕ. ໂດຍ ນີ້ປະມານນີ້. ອໍ ລຸ້ນປາໃຫຍ່ໄປພ້ອມ. ລຸ້ນປາໃຫຍ່ເນາະ. ໂດຍ. ປາໃຫຍ່ ໃຫຍ່ສຸດນີ້ປາຫຍັງບ່າວຫຼ້າ ມີແຖວເດີ່ນນີ້? ເປັນປາຕອງ. ປາຕອງ. ໂດຍ. ປາຕອງ ຄິດວ່າຖືກໂຕໃຫຍ່ນີ້ໃຫຍ່ສ່ຳໃດບ່າວຫຼ້າ? ໂອ້ ຊິສ່ຳໃບໄມ້ພາຍນີ້ເດ້ ເຄີຍໄດ້ກັບຊຽນລືເຂົາ. ອໍ ສ່ຳໃບໄມ້ພາຍເດີ່ນນີ້ແຫຼະ ໃກ້ໆນີ້ທາງໜ້ານີ້. ເວົ້າງ່າຍໆວ່າຈັກໂລ ປະມານວ່າ? ປະມານ 5 ໂລ 6 ໂລ. 5 ໂລ 6 ໂລເນາະທຸກຄົນ. ແມ່ນໆ ແລ້ວລະບໍ່? ແມ່ນແລ້ວແຫຼະ. ໂອ້ ອີຫຍັງອັນນັ້ນ ເບັດຂາດ. ໂດຍ. ສຸດທ້າຍເພິ່ນຂາດຊ້ຳທຸກຄົນເອີຍ. ໂອ້ ໜ້າຈະເປັນປາເປົ້າ. ປາເປົ້າ. ແມ່ນ. ປາເປົ້າຫຼາຍບໍ່ບ່າວຫຼ້າແຖວນີ້? ໂອ້ ປາເປົ້າໂຄດຫຼາຍເລີຍ ຖືວ່າເປັນອັນບ້ານຂອງເພິ່ນກໍວ່າແມ່ນ. ໂອ້ ນ້ຳກວ້າງເລີຍທຸກຄົນເອີຍ. ໂດຍ. ເຮົາກໍ ຄັນວ່າເລື່ອງກວ້າງນີ້ສຸດສາຍຫູສາຍຕາເນາະ ສ່ຳແມ່ນ້ຳຂອງເນາະ ບ່າວຫຼ້າເວົ້າງ່າຍໆເນາະ. ໜ້າຈະສ່ຳ ຫຼືອາດຈະກວ່າຢູ່ໃດ໋. ອາດຈະກວ່າເນາະ. ໂດຍ ເພາະວ່າອັນທາງນີ້ມັນເປັນຍາວນະ ມັນເປັນຍາວແບບເດີ່ນຕໍ່ເດີ່ນ. ໂດຍ. ແຕ່ຖ້າເປັນເຂດນີ້ເຂົາຊິຮູ້ວ່າໜອງອັນນີ້ມັນຕໍ່ກັບໜອງຫຼວງ. ອໍ ໂດຍ. ເຮົາຊິມັດໃສ່ປານີ້ບໍ່ບັດນີ້? ແມ່ນ ໃສ່ຫຼັກຈຳເປັນເອົາ. ເກັບເຄື່ອງເກັບຂອງຂຶ້ນໄວ້ກ່ອນທຸກຄົນເອີຍ ຫຼັງຈາກເຮົາມາແຕ່ໃສ່ເບັດແລ້ວເນາະ ແຕ່ວ່າຍັງຊິໃສ່ເພີ່ມອີກນີ້ ຍັງເບັດຄັນຂອງບ່າວຫຼ້ານີ້ທຸກຄົນ. ຍິງກົບເລີຍ ກົບຫຼາຍຢູ່. ໜ້ານີ້ຊິໄປຍິງກົບບໍ່? ໂດຍ. ໂອ້ ຫອຍມີບໍ່ແຖວນີ້? ຄາດວ່າໜ້າຈະມີນະ. ຄາດວ່າໜ້າຈະມີເນາະ. ກໍຕ້ອງລຸ້ນໄປທາງໜ້າອີກເລື້ອຍ ໆ. ກ່ອນອື່ນເຮົາຊິຂຶ້ນໄປໄວ້ຄອງກ່ອນ. ເອົາເຂົ້າມາໝົດອັນນະຮະ ນ້ຳ ອັນບໍ່ ນີ້ໆ ແຈ່ວເຈົ້ານີ້. ເຮົາຊິໄດ້ພັກແຮມໃນນີ້ທຸກຄົນ ໃຫ້ບ່າວຫຼ້ານ້ອຍມັດຊ່ວຍເນາະ. ໂອ້ ມັນຊິເຖິງຢູ່ບໍ່ບ່າວຫຼ້າ ເຈົ້າຄິດວ່ານີ້? ເຖິງເນາະ. ໜ້າຊິເຖິງ. ໜ້າຈະເຖິງ. ເອົ້າ ໂດຍ ຄິດວ່າກາຍອີກບໍ່ຈັກ. ກາຍອີກເນາະ. ແມ່ນ. ໂອ້ ຄັກທຸກຄົນເອີຍ. ເອົາຂຶ້ນ. ໂອ້ ມັນບໍ່ສູງໂພດບໍ່ນະ? ສ່ຳນີ້ບໍ່? ໄດ້ບໍ່? ເຮົາຈະໄດ້ມັດນອນພັກແຮມໃນປ່າທຸກຄົນ. ເອົາແບບອັນບັນຍາກາດທຸກຄົນເອີຍ. ປູປານານ້ຳກໍຄັນວ່າເຮົາຊື້ເອົາກໍໜ້າຈະໄດ້ເນາະບ່າວຫຼ້າເນາະ. ແມ່ນ. ແຕ່ວ່າເຮົາມັກບັນຍາກາດແບບງຽບໆທຸກຄົນ. ແມ່ນໆໆ ກໍຄືສຽງຈິງຫຼີດຈິງລໍຮ້ອງໄປວ່າຊັ້ນເນາະ ແມງຈີໂປມເນາະ. ແມ່ນແລ້ວ. ມັນກໍຈະມ່ວນທຸກຄົນເອີຍ. ໂອ້ ໃສ່ ມັດໄດ້ຢູ່ບໍ່? ໄດ້ ນີ້ ນີ້ແຫຼະຄຳມັດເນາະ. ເອົາລອງເບິ່ງທຸກຄົນເອີຍ. ທາງບ່າວຫຼ້າເພິ່ນບໍ່ໄດ້ມີອູ່ທຸກຄົນ ກັບນາຍພານລືເພິ່ນເນາະ ແຕ່ວ່າທາງເຮົາມີອູ່ຄົນດຽວ ມີເປ້ຄົນດຽວ. ນີ້ ແມ່ນລະບໍ່? ເອົາລອງເບິ່ງ ເບິ່ງ ລອງເບິ່ງທຸກຄົນ. ໂອ້ ໂອ້ ຄັກແລ້ວ ຄັກແລ້ວ ຄັກເນາະ ຄັກແລ້ວທຸກຄົນ ພໍດີເລີຍ ພໍດີ. ແບ່ງກັນຜູ້ເທົ່າໃດບັດນີ້? ຍອມບໍ່? ສອງ ບໍ່ເບັດ ສີ່ ຫົກ ແປດ 10 12 12 ເບັດມັນມີ 25 ລາງ ເອົາອອກສາມ ເຫຼືອຄົນ ທາງນັ້ນໄດ້ 10 ທາງນີ້ໄດ້ ກີ້ນີ້ວ່າ 12 37 ໃຊ່ຫວາ? ແມ່ນ ນັບມາແລ້ວ ເອົາມາບໍ່ຄົບ ເອົາມາບໍ່ຄົບ. ໂອ້ ແມ່ນໆ ຕອນນີ້ເຮົາກຳລັງໃສ່ເບັດທຸກຄົນເອີຍ ໃສ່ໄປແລ້ວສອງລັງເນາະ. ຍັງອີກບໍ່ດົນກໍອາດຈະແລ້ວທຸກຄົນ ເພາະວ່າເຮົາແບ່ງກັນຜູ້ລະເທົ່າໃດເກາະ 12 ເນາະ. ຜູ້ລະ 12 ທຸກຄົນ. ຂີ່ເຮືອບໍ່ໄດ້ທຸກຄົນ ເພາະວ່າມັນຫົກເນາະ ເຮົາລົງທາງນ້ຳແລ້ວມັນຫົກ ເຮົາເລີຍໄດ້ຍ່າງເອົາທຸກຄົນ ໄປຈອດເຮືອໄວ້ຢູ່ທ່າ ແລ້ວກໍຍ່າງໃສ່ເບັດເອົາເນາະ. ເຮົາຈະໃສ່ເບັດແບບນ້ຳຕື້ນໆນີ້ທຸກຄົນ ແບບນີ້ເນາະ ເພາະວ່າປາຄໍ່ມັນຊິຂຶ້ນມາເລື້ອຍໆ ເລື້ອຍໆ ຫາກິນປານ້ອຍທຸກຄົນ. ເຮົາຈະໃສ່ກັບດັກຂ້ອຍ ຫຼືວ່າໃສ່ເບັດຂີ້ກະເດືອນ ຫຼືວ່າພາສາໄທເພິ່ນເອີ້ນວ່າເຫຍື່ອດິນເນາະທຸກຄົນເນາະ. ໃສ່ເດືອນກໍວ່າແມ່ນເນາະ. ມັນຖອກທຸກຄົນ. ປາໂທ້ ປາໃຫຍ່ເດ້ ຖອກຢູ່ພຸ້ນເນາະ. ໂອ້ ຖືກແລ້ວທຸກຄົນນີ້ ປາອີ່ຫຍັງນີ້ຫະ? ໂອ້ ປາຂະແຍງໂຕບັກໃຫຍ່ເລີຍທຸກຄົນນີ້. ໂອ້ ໝານອີ່ຫຼີ ເບັດບ່າວຫຼ້າເພິ່ນຖືກແລ້ວທຸກຄົນ. ໃສ່ໝ່ອງຫອຍ ເດ້. ໂອ້ ມັນຂຶ້ນໄຂ່ແນວນັ້ນບໍ່? ນີ້ທຸກຄົນ ມັນຈະຂຶ້ນໄຂ່ແນວນີ້ເນາະ. ອັນນີ້ເປັນຫອຍອັນສາລີ. ໂອ້ ຫອຍທຸກຄົນນີ້ເນາະ. ໂດຍ. ຊິເກັບຫອຍນີ້ແຫຼະໄປຈີ່ກິນທຸກຄົນ. ນີ້ຢູ່ພີ້ນີ້ ປ້າໂຕປົດເອົາເດີ. ນີ້ ປົດເລີຍ. ນີ້ທຸກຄົນ ໂອ້ໂທ້ ນີ້ ປາດໂທ້ ທຸກຄົນເອີຍ ສອງໜ່ວຍນີ້ກໍເກືອບພໍກິນແຫຼະ. ເຮັດໄປໄດ້ກິນບໍ່ຫຼານະຮະ? ວ່າຊິປີ້ງກິນ. ຊິປີ້ງ. ແມ່ນ. ອໍ ໂທ້ ທຸກຄົນເອີຍ ໂຕບັກໃຫຍ່ ເພິ່ນຊິປີ້ງເອົາເລີຍເນາະ. ບັນຍາກາດນີ້ແຫຼະທຸກຄົນ ບັນຍາກາດຕາມທຳມະຊາດເນາະ. ໂອ້ ໂຕໃຫຍ່ເລີຍເນາະ ບໍ່ຫຼາເນາະ. ແມ່ນ. ເກັດແບບບໍ່ໄດ້ເອົາອອກເລີຍບໍ່? ບໍ່ເອົາອອກ ບໍ່ເອົາອອກ. ເພາະວ່າໃຫ້ມັນໄໝ້ເກັດມັນ ເຮົາກິນທາງໃນເນາະ. ແມ່ນ. ຄັນວ່າເຮັດຈ້ຳກິນນີ້ບໍ່ຢາກກິນເນາະ. ໂດຍ. ບໍ່ຢາກກິນທຸກຄົນ. ມັນດິບ. ມັນດິບກໍວ່າແມ່ນ ເຮົາກໍບໍ່ຢາກປານໃດທຸກຄົນ. ດົນໆກິນທີໜຶ່ງກໍວ່າແມ່ນເນາະ ບໍ່ຫຼາເນາະ. ໂດຍ ໂດຍ. ຫຼັງຈາກກິນເຂົ້າກິນນ້ຳແລ້ວ ເຮົາກໍຊິໄດ້ໄປຢາມເບັດຕໍ່ແມ່ນບໍ່? ແມ່ນ ກໍໄດ້ໄປເກັບກ່ຽວຜົນຜະລິດເຮົາ. ໂດຍ. ໄປເບິ່ງຜົນງານເຮົາພຸ້ນແຫຼະ. ແມ່ນ ຕອນນີ້ກຳລັງຊິເຮັດກິນທຸກຄົນເອີຍ ກຳລັງຊິເຮັດກິນເນາະ. ກໍຄືທາງເພິ່ນບໍ່ຮູ້ວ່າເຮັດຫຍັງ ອັນນັ້ນ ຫຼົ່ນໝາກຫອຍບໍ່? ຫຼົ່ນນົມ. ບັດອັນນີ້ຊິເຮັດໄປໄດ້ນີ້ຫະ ບ່ອນນອນ. ບ່ອນນອນ. ນັ້ນແຫຼະວ່າຖືອູ ຖືອູບໍ່ຖືເນາະທຸກຄົນເນາະ. ບ່າວສັນຍາມີອັນເປ້ທຸກຄົນ ທາງເພິ່ນຊິຕັດໄມ້ນອນເນາະ ຫຼືວ່າບ່ອນຢູ່ບ່ອນເຊົາຂອງເຂົາເຈົ້າທຸກຄົນເອີຍ. ກໍໜ້າສົງສານເພິ່ນຢູ່ທຸກຄົນ ແຕ່ວ່າບ່າວສັນຍາກໍຈະອັນໃຫ້ບໍ່ໄດ້ທຸກຄົນ ມີອັນດຽວເນາະ. ນີ້ແຫຼະທຸກຄົນ ບັນຍາກາດຍາມຄ່ຳຄືນເນາະ ເພາະວ່າທາງເຮົາກັບທີມງານທຸກຄົນ ເຮົາໄປອັນ ຫຼັງຈາກເຮົາໃສ່ເບັດແລ້ວທຸກຄົນ ເຮົາມາຢາມມອງເນາະ ກໍໄດ້ປາໂຕດຽວນີ້ແຫຼະທຸກຄົນ. ຫຼັງຈາກກິນເຂົ້າກິນນ້ຳແລ້ວ ເຮົາກໍຈະໄດ້ໄປຢາມເບັດໃໝ່ອີກທຸກຄົນ ໄປລຸ້ນນຳກັນເນາະ ວ່າຊິໄດ້ຫຼືບໍ່ໄດ້. ຕອນນີ້ ໂອ້ ເພິ່ນເຮັດຄັກອີ່ຫຼີທຸກຄົນເອີຍ ຄັກແລ້ວບາດນີ້. ແຕ່ວ່າມັນຢາກສູງໂພດໄດ໋ ເຮົາຄິດວ່າເນາະ. ຍັງເທົ່ານີ້ບໍ່ເກືອເຮົານີ້? ແມ່ນ ຍັງເທົ່ານີ້. ໂອ້ ທຸກຄົນເອີຍ ບໍ່ໄດ້ເອົາມາເກືອເນາະ ເກືອບໍ່ຫຼາຍ. ປາຂະແຍງ. ອັນເຄີຍເຫັນແຕ່ໝູປິ່ນ ບັດນີ້ປາປິ່ນ. ອັນນີ້ປາປິ່ນ. ປາປິ່ນ. ບັນຍາກາດຍາມຄ່ຳຄືນປະມານນີ້ແຫຼະເນາະ ບ່າວຫຼາເນາະ. ແມ່ນ. ມັນສະຫງັດດີເນາະ ເຮົາມາແບບນີ້ເນາະ. ແມ່ນ. ເພາະວ່າສະຫງັດດີທຸກຄົນ ທັງບ່າວສັນຍາກັບບ່າວຫຼານ້ອຍເພິ່ນຈະໄດ້ໄປຊາຍນີ້ທຸກຄົນ ຊາຍທຳມະຊາດກໍວ່າແມ່ນເນາະ. ແມ່ນໆ. ຄິດວ່າອາດຈະໄດ້ໄປຊາຍນີ້ເລີຍເນາະ ບ່າວຫຼາເນາະ. ແມ່ນ. ແຕ່ວ່າຄັນວ່າເຫັນຄົນທຸກຍາກຕໍ່ໄປ ເຮົາກໍໄດ້ຊ່ວຍຢູ່ເລັກໆນ້ອຍໆເນາະ. ໂດຍ. ຕ້ອງໄດ້ຊ່ວຍຢູ່ທຸກຄົນ ເຮົາກໍຄິດສົງສານເນາະ. ແມ່ນ. ແຕ່ວ່າເຮົາຈະເດີນທາງແບບວ່າຊາຍແບບງຽບໆຫັ້ນນະທຸກຄົນ ແບບທຳມະຊາດ ແບບຫາກິນ ແບບເອົາຊີວິດລອດໃນປ່າ ເວົ້າງ່າຍໆທຸກຄົນເອີຍ. ແມ່ນ. ມັນຈະດີກວ່າຫຼາຍເທົ່າເນາະ ບ່າວຫຼາເນາະ. ເຮົາຄົ້ນພົບແບບຫຼາຍໆຢ່າງ. ໂດຍ. ເນາະ ເພາະວ່າເຮົາເຮັດຊາຍນັ້ນກະ ເຮົາກະແທບຈະບໍ່ໄດ້ບຸນ ກໍວ່າແມ່ນທຸກຄົນເອີຍ. ແມ່ນໆ. ເພາະວ່າມັນ ຜູ້ທີ່ເວົ້າມາເນາະ ແຕ່ວ່າເຮົາກໍບໍ່ໄດ້ຖືສາດອກເນາະ ເຮົາກໍ ແມ່ນ ທຳມະດາໄປເລີຍເນາະ ບ່າວຫຼາເນາະ. ໂດຍ. ກ່ອນອື່ນເຮົາຊິປີ້ງຍ່າງສຳເລັດແລ້ວ ເຮົາກິນເຂົ້າກິນນ້ຳ ກໍເຮົາຊິໄປລຸ້ນຢູ່ກະມອງອີກເນາະທຸກຄົນເນາະ. ຫຼັງຈາກສອງສາມມື້ ແລ້ວເຂົ້າແລ້ວນ້ຳ ບ່າວສັນຍາກໍຈະໄດ້ຂຶ້ນພູທັງພານຮຽງເພິ່ນ ແລ້ວກໍພານມອງເພິ່ນທຸກຄົນ ພານໃຫຍ່ເນາະ ແລ້ວກໍພານຕ້ອມ ຫຼາຍຢ່າງເລີຍທຸກຄົນ. ໂດຍ. ຊິຂຶ້ນໄປອັນ ຫານັ່ງຫ້າງ ຄິດວ່າປະມານນີ້ແຫຼະທຸກຄົນ. ທາງບ່າວຫຼານ້ອຍນີ້ເປັນຖ້ຽວແລກເລີຍເດ້. ຖ້ຽວແລກເລີຍເນາະ. ແມ່ນ ຊິໄດ້ຂຶ້ນໄປ. ແຕ່ມັນໄກໄດ໋ບໍ່ລະ? ໄກບໍ່? ໄກສຸດໆເລີຍ ກໍຄືເຮົາຍ່າງຕອນເຊົ້ານີ້ປະມານວ່າອັນ 8 ໂມງນີ້ ຮອດພຸ້ນນີ້ປະມານບ່າຍໂມງ 2 ໂມງ ປະມານນີ້ແຫຼະ. ໂອ້ ຈົນຂາລ່ອຍພຸ້ນແຫຼະທຸກຄົນ ບ່າວສັນຍາຈົນອັນ ເວົ້າງ່າຍໆເນາະ ຫິວເຂົ້າຈົນສັ່ນ ບໍ່ເຄີຍໄປຈັກເທື່ອ. ແຕ່ວ່າມື້ນີ້ທາງທີມງານເພິ່ນຂຶ້ນໃໝ່ອີກແລ້ວໃດ໋. ເພິ່ນໄປແລ້ວບໍ່ມື້ນີ້? ໄປແລ້ວມື້ນີ້ ເພິ່ນແຊັດຫາບ່າວສັນຍາວ່າຂຶ້ນບໍ່ມື້ອື່ນວ່າ ກໍຄືເພິ່ນບອກມື້ນີ້ ເພິ່ນບອກແຕ່ວານນີ້ເດ້. ໂດຍ. ແຕ່ເຮົາບໍ່ວ່າງວຽກ ເພາະວ່າຍັງຕັດເຂົ້າທຸກຄົນ. ດຽວນີ້ຕັດເຂົ້າແລ້ວ ແລະຍັງແຕ່ບໍ່ທັນໄດ້ມັດເທື່ອ. ກໍຄາດວ່າອີກມື້ສອງມື້. ໂດຍ ປະມານນັ້ນແຫຼະ. ນີ້ ມາກິນເຂົ້າປານຳກັນ. ອັນນີ້ຈະເປັນລອບເດິກກໍວ່າແມ່ນທຸກຄົນເອີຍ ເພື່ອປາຊິສຸກກັກຊາມພຸ້ນເນາະ. ແມ່ນ. ໃສ່ແຈ່ວຫັ້ນເດ້. ເຄຍແຈ່ວໄດ໋. ທຸກຄົນເອີຍ. ນີ້. ມັນກໍແມ່ນ ກິນກັບຫອຍໂຕນີ້ເນາະ. ແມ່ນ. ບັນຍາກາດດີເລີຍທຸກຄົນເອີຍ. ມາລືມາ. ພານລືເພິ່ນບໍ່ກິນນຳເຮົາເນາະ. ບໍ່ກິນບໍ່? ຫື? ອີ່ມເລີຍ ອີ່ມຫອຍ ອີ່ມຫອຍ. ບັນຍາກາດ ຄິດວ່າໄປໄດ້ ຄັກຢູ່ບໍ່ບັນຍາກາດນີ້? ບັນຍາກາດແບບນີ້ຫາຍາກ ຫາຍາກເນາະ. ແມ່ນ. ກິນແບບງ່າຍໆ ຢູ່ແບບງ່າຍໆເນາະ. ແມ່ນ. ຫາແບບງ່າຍໆ ກິນໃນດິນ ເຂົາເອີ້ນວ່າຫຍັງເກາະ ນອນໃນດິນ ກິນໃນຫຍ້າ ກິນໃນດອນ. ແມ່ນ. ນີ້ ປາດໂທ້ ໃສ່ໃບຕອງມາເລີຍບໍ່ ບໍ່ລະນີ້? ແມ່ນ ຫໍ່ໃສ່ໃບຕອງມາເລີຍ. ບໍ່ຮູ້ວ່າຊິກິນໝົດຫຼືບໍ່ທຸກຄົນ ເຂົ້າເນາະ ກໍຄືເຮົາຖືມາຫຼາຍເລີຍທຸກຄົນ. ອັນນີ້ຈະເປັນນ້ຳແຈ່ວ ນ້ຳຫອຍທຸກຄົນ. ເວລາທີ່ເຮົາເຜົາຫອຍແລ້ວ ເຮົາຈະມາຈຸ່ມກິນກັບນ້ຳจิ้ມນີ້ເນາະ. ອັນນີ້ປາທີ່ເຮົາຫາມາໄດ້ທຸກຄົນ ກໍຄືກິນແບບນີ້ແຫຼະ. ນີ້ໆ ຄຸຍແຈ່ວຊີ້ເລີຍທຸກຄົນ ຄຸຍແຈ່ວຂຶ້ນໃສ່ແບບນີ້ເລີຍນີ້. ຄັກແບບວ່າ ແມ່ນ ໂທ້ ໄດ້ເລື່ອງເນາະ. ສຸດຍອດ. ອີ່ມແລ້ວ ກິນພາຍດຽວໄດ້ນີ້ ອີ່ມແລ້ວທຸກຄົນ. ພາຍດຽວອີ່ມເລີຍທຸກຄົນເອີຍ. ໂອ້ ຄັກເນາະ. ໄດ້ຈັກໂຕອັນນີ້ຫະ? ໄດ້ສອງໂຕນີ້. ສອງໂຕ. ປໍ ມາເລີຍທຸກຄົນ ປາດຸກ. ດຶງເບັດຈົນວ່າຢາກຈົມເລີຍອັນນີ້. ອໍ ຄັນນີ້ນະ. ມັນຖືກນຳກັນບໍ່ອັນນີ້ຫະ? ບໍ່ ຖືກໂຕໜຶ່ງ ເພາະວ່າເຮົາບໍ່ໄດ້ເອົາຂອງໄປ ເຮົາບໍ່ໄດ້ເອົາອຸປະກອນໄປ ກໍເລີຍເກັບມາແບບນີ້. ໂອ້ ຄິດວ່າມັນຖືກນຳກັນແບບນີ້. ໂອ້ ຊິຕື່ນລະທຸກຄົນເອີຍ. ອັນນີ້ຈະເປັນປາດຸກເນາະ. ແມ່ນ ປາດຸກ ແລ້ວກໍປາດຸກ ປາຄໍ່. ປ້າ ຈົນມັນເຫຼືອງທຸກຄົນເອີຍ. ສຽງນົກຍັງຮ້ອງກວາກໆໆໆນີ້. ເປັນນົກອັນນັ້ນ ນົກກວາດປາ. ນົກກວາດປາເນາະ. ແມ່ນໆ. ຜູ້ບໍ່ຮູ້ນີ້ກໍຄິດຢ້ານນະ ມັນຮ້ອງໄດ້ນີ້ເນາະ. ໂດຍ. ບັກໃຫຍ່ເລີຍທຸກຄົນ. ແລ້ວເຮົາກໍຊິໄປຢາມເບັດຕໍ່ ໄປຍ່າງ. ໂອ້ ທຸກຄົນເອີຍ ບໍ່ຖືກເນາະ. ໂອ້ ຫຼູດໂຕນີ້ ຫຼູດບໍ່? ເຫຍື່ອຍັງບໍ່? ເຫຍື່ອຂີ້ກະເດືອນເຮົາຍັງບໍ່? ເບິ່ງກັນ ນຳເຈົ້າຫັ້ນນະ ເຈົ້າຖືຢູ່ບໍ່? ເບິດແລ້ວ ເບິດແລ້ວ. ໝົດແລ້ວ. ແມ່ນໆ. ໂອ້ ທຸກຄົນ ໂອ້ ຖືກແລ້ວ ຖືກແລ້ວ. ໂອ້ໂຫ ປາຫຍັງທຸກຄົນ? ໂອ້ ໂຕໃຫຍ່ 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 ປາຫຍັງນີ້? ປາຂາວ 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 ປາຂາວ. ເບິ່ງຫາງກ່ອນ ເບິ່ງ ເບິ່ງ ເບິ່ງຫາງກ່ອນທຸກຄົນ. ໃສ່ໆ ນີ້ໆໆ. ໂອ້ ເບິ່ງເດີ ຊິຂໍຍໍກັນເດີ. ໂອ້ຍ ປາຂາວທຸກຄົນ ນີ້ ຖືກແລ້ວ. ໂອ້ ຄັກໆໆ ນີ້ ໂອ້ ໜຶ່ງແຕ້ມທຸກຄົນ. ເບັດຈັກລັງແລ້ວນີ້? ເອົ້າ ເອົາດີໆເດ້ ມັນຫຼູດ. ສອງແລ້ວ ບໍ່ຫຼູດ ບໍ່ຫຼູດດອກ. ບໍ່ຫຼູດຫວາ? ບໍ່ຫຼູດ ບໍ່ມາເກາະເລີຍ. ໂອ້ ຄັກແລ້ວທຸກຄົນເອີຍ. ເອົ້າ ເບັດຫັກ. ໂອ້ ເບັດຫັກເນາະ. ນີ້ແຕ່ເຮົາມາທັນເນາະ. ຕອນນີ້ລົງເຮືອແລ້ວທຸກຄົນ ຈະໄດ້ໄປຢາມມອງເນາະ ບໍ່ແມ່ນ ຢາມເບັດທຸກຄົນ ເບັດຜຽກທີ່ເຮົາໃສ່ກ່ອນເນາະ. ຫຼັງຈາກນັ້ນເຮົາກໍຈະໄດ້ຂຶ້ນພັກຜ່ອນ ຫຼືວ່ານອນທຸກຄົນ ພຸ້ນແຫຼະ. ຫຼັງຈາກຢາມແລ້ວກໍ 4 ໂມງພຸ້ນແຫຼະທຸກຄົນ ເຮົາຈັ່ງໄດ້ລົງມາຢາມໃໝ່ເນາະ ແລ້ວກໍຈັບຂຶ້ນເລີຍທຸກຄົນເອີຍ. ຊ່ວງນີ້ກໍເວລາກໍປະມານ 23 ໂມງ 50 ແລ້ວທຸກຄົນ ຊິເຂົ້າ 00 ແລ້ວເນາະ. ເຄັ່ງໆນີ້ໃຫ້ທຸກຄົນລຸ້ນເນາະວ່າມັນຄືອີ່ຫຍັງທຸກຄົນ. ໂອ້ ປາຫຍັງລະນະ? ເບິ່ງກ່ອນ. ໂອ້ ປາຂະແຍງ. ໂອ້ ນີ້ ບໍ່ໄດ້ຂະແຍງນະຫາ ປາຂາວເລີຍເນາະ. ປາຂາວທຸກຄົນເອີຍ. ໂອ້ ຄັກແລ້ວ ຄັກແລ້ວທຸກຄົນ. ເອົາກ່ອນ. ມັນແຫຼະເນາະ. ບໍ່ຮູ້ວ່າປາຫຍັງເນາະ. ແມ່ນ ຂາດເຊີຍທຸກຄົນເອີຍ. ຄືຢູ່ບໍ່ ບໍ່ລະ? ຄ່ອຍໆ ຄ່ອຍໆ ແມ່ນບໍ່? ໂອ້ ເຕັງຢູ່ທຸກຄົນ. ໃສ ໂອ້ ປາຂາວ ປາເສື່ອມ ປາເສື່ອມນີ້ ປາເສື່ອມ. ໂອ້ ຄັກແລ້ວ ຄັກແລ້ວ. ມັນກໍສຸດຍອດຂອງສຸດຍອດແລ້ວອັນນີ້ເນາະ. ແມ່ນ. ໂອ້ ສຸດແລ້ວ ແຕ່ວ່າຍັງບໍ່ສຸດ. ເອົ້າ ຄືວ່າບໍ່ສຸດ? ມາລຸ້ນກັນຕໍ່ທຸກຄົນ. ຄຳວ່າສຸດແລ້ວແຕ່ຍັງບໍ່ສຸດນີ້ຄືອີ່ຫຍັງ? ເບິ່ງ. ໂອ້ ນີ້ ຖືກອີກແລ້ວທຸກຄົນ. ນີ້ ແຕ່ວ່າສຸດແລ້ວໄດ໋. ສຸດແລ້ວບໍ່? ແມ່ນ. ຫຼັງສຸດທ້າຍ. ຍັງບໍ່ສຸດ ຫຼັງສຸດທ້າຍ. ອໍ ມາແລ້ວທຸກຄົນ ໄດ້ສາມແຕ້ມເລີຍເນາະ. ແມ່ນ. ມີແຕ່ປາຂາວເນາະ ບໍ່ຫຼ້າເນາະ. ແມ່ນໆໆ. ອໍ ຄືວ່າມັນບໍ່ໄດ້ໃກ້ໜຶ່ງໄດ໋ ບ່າວສັນຍາ ນີ້ໃກ້ໆໜຶ່ງເນາະ. ແມ່ນ. ບໍ່ຮອດ 30 ລ້ານສຳເລັດ. ເບິ່ງທຸກຄົນ ໂອ້ ປາຂາວ ມັນຢາກຍາວເນາະ ປາຂາວນີ້ເນາະ. ແມ່ນ. ເອີ ມອງຢູ່. ປ້າບໍ່? ປາດໂທ້ ກະດັກກະດໍ້ເລີຍ ເພິ່ງໆ ໃຫ້ເບິ່ງດູ ລື ກະສອບນຳຄືບໍ່ນີ້ຮະ. ປາດໂທ້ ທຸກຄົນ ສະວ່າກະສອບ ແມ່ນແຕ່ປາປາກ. ປາດໂທ້ ໂພດຫວາຍເລີຍທຸກຄົນເອີຍ. ປາດໂທ້ ມອງຈັກດ້າງພໍ່ໃຫຍ່ນີ້ຮະ? ມອງດ້າງສອງສາມດ້າງນີ້ແຫຼະ. ໂອ້ໂທ້ ເບິ່ງທຸກຄົນ ບໍ່ວ່າເຄິ່ງກະສອບຊິໄປໃສເນາະ. ໂທ້ ປາປາກລ້ວນໆເລີຍ. ປາດໂທ້ ເຮົາເລີຍລຸບອີ່ຫຼີເນາະ. ເຈົ້າກໍມາໄລ່ມອງບໍ່ໄດ້ໄງ. ມາໃສ່ເບັດ. ເອີ ໃສ່ເບັດກໍຖືກເລີຍເວີຍ. ຍັງບໍ່ທັນໄດ້ຢາມໃດ. ໂອ້ຍ ໄປຢາມໂລດ. ອໍ ໃສ່ແລ້ວກໍຢາມໂລດໃດ ເບັດ. ໂອ້ ແນວນັ້ນບໍ່? ເອົາແລ້ວ ຈຸມເຈົ້າໄປຖ້າ ໂອ້ຍ ມັນຫຼອນໝົດ. ຄິດວ່າມື້ອື່ນເຊົ້າພຸ້ນໃດ. ໂອ້ຍ ບໍ່ໄດ້ກິນ. ນີ້ໆໆ ປ້າບໍ່ຄ່ອຍເຫັນບໍ່ພໍ່ໃຫຍ່ນີ້? ເອີ ນັ້ນແຫຼະ ໃສ່ຢາມໄປເລີຍ ໃສ່ຢາມໄປຢາມມານັ້ນ. ໂອ້ໂທ້ ໄດ້ຫຼາຍເນາະ ບໍ່ຫຼາຍເນາະ. ໂດຍ ລາວໄດ້ເນາະ. ຈັງຫວະມັນຖືກ ອິດສາເພິ່ນ. ນີ້ເດີ ຊ່ວງນີ້ມັນບໍ່ທັນໄດ້ກິນນີ້ ເບັດນີ້. ຊ່ວງແລງກັບຊ່ວງເຊົ້າ. ເອີ ປະມານຊິໃກ້ຄັນ ເຈົ້າຢາມແຫຼະ ສຽບຢາມໂລດ. ຄັນມາສຽບຊ່ວງນີ້ ເສຍເຫຍື່ອຊື່ ໆ ບໍ່ໄດ້ເນາະ. ບໍ່ໄດ້ ນອກຈາກວ່າໃສ່ເດີ່ນພຸ້ນ ໃສ່ເດີ່ນຖືກປາຂະແຍງກັນ ໃສ່ຕຳລາດນີ້ຖືກປາພວກນີ້ແຫຼະ ປາຄໍ່ ປາດຸກ ປາຂາວ ປາຂາວ. ໂອ້ ໂດຍໆ ປາເສື່ອມ. ເຈົ້າຊິເມືອແລ້ວບໍ່ນີ້ຮະ? ເອີ ເມືອແລ້ວ. ເມືອເນາະ. ເດິກແລ້ວ. ມາໄລ່ມອງຊື່ ໆ ທຸກຄົນມາເບິ່ງ. ເປັນໃດ? ຫຼັງນີ້ມັນ ອັນ ປ້າຍມັນຈົມໜ້ອຍໜຶ່ງ ເຫັນບໍ່? ອໍ ບໍ່ແມ່ນລົມຕີບໍ່ນະ ບໍ່ລະ? ຄາດວ່າໜ້າຈະ ໜ້າຈະລົມຕີເນາະ. ປ້າ ໜ້າຈະປ້າ. ໂດຍ ເບິ່ງ ລຸ້ນກ່ອນວ່າຖືກຫຼືບໍ່ຖືກ. ໜັກມືຢູ່ບໍ່? ໜັກຢູ່ ໂຍນໆ. ໂອ້ ປາຂາວ. ໂອ້ ທຸກຄົນເອີຍ ມາແລ້ວໜຶ່ງແຕ້ມ ໜຶ່ງແຕ້ມນີ້. ເອີ ປາຂາວເປັນໂຕແບບນີ້ເນາະ. ແມ່ນໆໆ ປາຂາວໂຕແບບນີ້ເດີ. ອໍ ອັນນີ້ໜ້າຈະເປັນປາຂາວ ປາຂາວໃຫຍ່ ບໍ່ແມ່ນປາຂາວວອກ. ບໍ່ແມ່ນບໍ່? ບໍ່ແມ່ນ ປາຂາວວອກຫັ້ນມັນຊິເຫຼືອງໆ ອັນນີ້ມັນອອກດຳໆ. ໂອ້ ອອກດຳໆ ນັ້ນປາຂາວໃຫຍ່. ແມ່ນ ໂຕນີ້ປາຂາວໃຫຍ່. ເອົາໄປປ່ອຍຕອນນີ້ຍັງໄດ້ເດ້ນີ້ເນາະ. ໄດ້ໆໆ ໄດ້ທຸກຄົນເອີຍ. ມື້ຄືນນີ້ເຮົານອນນີ້ເດ້ທຸກຄົນ ເຮົານອນນີ້ເນາະ ແລ້ວເຮົາກະແຍກທາງໄປນອນຝັ່ງນັ້ນອີກທຸກຄົນເອີຍ. ຕອນນີ້ມາຢາມເບັດ ໄປໄດ້ເຫັນຢູ່ບໍ່? ໄດ້ຢູ່ ໄດ້ຢູ່ ໄດ້ຢູ່. ໂອ້ ລຽບຮ້ອຍແລ້ວທຸກຄົນ. ໂອ້ຍ ໃສ ປາຄໍ່ນ້ອຍ ປາຄໍ່ນ້ອຍ ຕາຍແລ້ວ. ໂອ້ ມານທຸກຄົນເອີຍ. ໂຫ ປາຄໍ່ນ້ອຍ ມັນຄືຈົມໄປຊັ້ນ. ໂອ້ ທຸກຄົນ ເບິ່ງດູ ມັນແມ່ນຢູ່ບໍ່? ໂອ້ຍ ຍັງຂາດໝຸນໝົດແລ້ວປະຈັກ. ໂອ້ຍ ຫັກເລີຍ ຫັກເລີຍ. ແມ່ນນີ້ທຸກຄົນ ມື້ຄືນນີ້ເຮົາພັກແຮມຢູ່ນີ້ເນາະ ເພາະວ່າເຮົາພັກແລ້ວກະມັນຢູ່ບໍ່ຄັກເນາະ ຢູ່ບໍ່ຄັກ ບໍ່ມີສາດທຸກຄົນ ກໍເລີຍວ່າເຮົາໄປພັກແຮມຢູ່ຝັ່ງນັ້ນເນາະ ເຮົາໄປໃສ່ເບັດຝັ່ງນັ້ນ. ໂອ້ໂທ້ ນີ້ແຫຼະ ບ່ອນທີ່ເຮົານອນຄືນນີ້ກໍຈະເປັນບ່ອນນີ້ແຫຼະທຸກຄົນ. ນີ້ຕົ້ນໄມ້ນີ້ກັບຕົ້ນໄມ້ນັ້ນເນາະ. ໂອ້ ມົດແດງຫຼາຍປານນັ້ນວ່າ ຫາມົດແດງບໍ່ເຫັນ. ຫຼາຍໄດ໋ນີ້ໄດ໋. ເອົາເບັດຫົວເບັດຕົກມັນງາມ. ປາຖືກເບັດບໍ່ນະຮະ? ໂອ້ ຕາຍໂຕບັກໃຫຍ່ໜຶ່ງ. ປາຫຍັງ? ປາຫຍັງລະ? ປາກົດ. ໃສ ປາກົດຄັງບໍ່? ໃສ່ເບິ່ງດູ. ໂອ້ ປາຖືກມອງ ຂາດ. ປາ ຍັງກິນໄດ້ຢູ່ບໍ່ນະ? ບໍ່ໄດ້ດອກເນາະ. ບໍ່ໄດ້ແລ້ວ ບໍ່ໄດ້ແລ້ວ. ປາດໂທ້ ທຸກຄົນ ໄດ້ໃຫຍ່ເລີຍນີ້ເນາະ. ຖິ້ມ ຖິ້ມ ເຮົາເພັງໆເລີຍທຸກຄົນເອີຍ. ໃສເບັດເຮົາຢູ່ບ່ອນໃດ? ໜ້າຈະພຸ້ນນີ້ແຫຼະເນາະ. ໄປຫາຫຼັກພຸ້ນ. ຂຶ້ນໄປຫາຫຼັກອີກແລ້ວທຸກຄົນ ມີລຸ້ນອີກແລ້ວ. ມີລຸ້ນອີກແລ້ວບໍ່? ມີລຸ້ນອີກແລ້ວນີ້. ປາຫຍັງຄິດວ່າ? ໄດ້ເຫັນແຕ່ດຶງ ເຫັນແຕ່ດຶງ. ແມ່ນ. ໂທ້ ລົມແຮງເນາະ ບໍ່ລະເນາະ. ແມ່ນໆໆ ລົມແຮງ ລົມແຮງ. ນາຍຖ່າຍກໍເອົາບໍ່ຢູ່ແລ້ວທຸກຄົນເອີຍ ນາຍພານລືເພິ່ນເນາະ. ແມ່ນ ຈັງຫວະນີ້ລຸ້ນແລ້ວກັນ. ໂອ້ຍ ປາຫຍັງນະຮະ? ໂອ້ ປາຕອງ ປາຕອງທຸກຄົນ. ໂອ້ ນີ້ ປາຕອງຫຍັງອັນນີ້ຮະ? ອັນນີ້ປາຕອງຂາວເນາະ. ປາຕອງຂາວ. ແມ່ນໆ ປາຕອງຂາວ. ອໍ ຊຸດໃຫຍ່ຊ່ຳນີ້ບໍ່ລະ? ໜ້າຊິໃຫຍ່ກວ່ານີ້ເນາະ ໃຫຍ່ກວ່ານີ້ ໃຫຍ່ກວ່ານີ້ເນາະ. ແມ່ນໆ. ໂອ້ ທຸກຄົນເອີຍ ໃສ່ຍ່ອຍເພິ່ນເບິ່ງດູ. ປາດໂທ້ ໄດ້ອີກແລ້ວໜຶ່ງແຕ້ມທຸກຄົນ ປາຕອງເນາະ. ອັນອີກແລ້ວ ປາເສື່ອມທຸກຄົນ ປາຂອງມັກເນາະ. ແມ່ນ. ເພາະວ່າມັນແຊບກວ່າໝູ່ທຸກຄົນ ປາໂຕນີ້ເນາະ. ແມ່ນໆໆ ຈະມັນກວ່າໝູ່ເລີຍ ອີກຢ່າງກະປົດງ່າຍເນາະ ບໍ່ລະເນາະ. ແມ່ນ. ປົດງ່າຍ ດຶງຈວດບາດດຽວທຸກຄົນເອີຍ. ຄືໄຫຼແຮງແທ້. ປາໃຫຍ່ບໍ່ ບໍ່ລະ? ໃຫຍ່ຢູ່. ຄິດວ່າຊື່ໆບໍ່? ຄິດວ່າ ແຕ່ສຸດແລ້ວເນາະ ຫັ້ນ ໂອ້ ສຸດທ້າຍທຸກຄົນ ໂອ້ ນັ້ນ ນັ້ນ ນີ້ ປາສຸດທ້າຍ ປາຄໍ່ ປາຄໍ່ ໂອ້ໂທ້ ໃຫຍ່ຄັກອີ່ຫຼີທຸກຄົນ ສຸດທ້າຍທ້າຍສຸດກໍວ່າແມ່ນເນາະ ບໍ່ຫຼ້າເນາະ ແມ່ນ ສຸດທ້າຍທ້າຍສຸດ ບັດນີ້ເຮົາກໍຊິໄດ້ກັບແຫຼະທຸກຄົນເອີຍ ຄືວ່າການເດີນທາງມາຫາປູຫາປາຂອງເຮົາໃນເທື່ອນີ້ກໍສະຫຼຸບແລ້ວກໍໜ້າຈະປະມານ ເອົາ ທຸກຄົນ ບັດນີ້ເຮົາກໍຊິໄດ້ກັບບ້ານກັບຊ່ອງກ່ອນເນາະ ເພາະວ່າເຮົາມາແຕ່ມື້ຄືນນີ້ ທຸກຄົນຍັງບໍ່ໄດ້ກັບເທື່ອເນາະ ຕອນນີ້ກໍເພື່ອຊິພາຍຮອດກໍ ໂອ້ໂທ້ ສຸດສາຍຫູສາຍຕາພີ່ນ້ອງເອີຍ ເພື່ອຊິຮອດເຮືອນກໍພໍແຮງເຕີບເນາະ ຜູ້ຍັງອີກໄກທຸກຄົນ ອັນນີ້ຈະເປັນບ່ອນສ້ອມເຮືອ ອັນເທບຜາຂາວ ຫຼືວ່າບ້ານໂນນຍາງ ບ້ານຕາໂນນ ເຂົາວ່າແມ່ນທຸກຄົນເອີຍ ເຂົາເຈົ້າຈະສ້ອມແຕ່ 4 ໂມງເນາະ ບ່າວສັນຍານອນພັກແຮມຢູ່ໃນນີ້ ມື້ເຊົ້ານີ້ກໍໄດ້ຍິນສຽງໂອກອາກໂອກອາກຢູ່ທຸກຄົນ ເຂົາສ້ອມລົງຮອດລຸ່ມເນາະ ເພາະວ່າເຂົາອັນສາມັກຄີກັນຂະໜາດທຸກຄົນ ສອງລຳພຸ້ນເຮືອລົງໄປແຕ່ລະມື້ເນາະ ເອົາ ທຸກຄົນ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະ ຈັ່ງໃດກໍຝາກໄປຕິດຕາມຄລິບໜ້າເນາະທຸກຄົນເນາະ ເຮົາຈະໄດ້ເດີນສາຍປ່າເນາະ ສຳລັບຄລິບນີ້ເຮົາກໍຊິໄດ້ໂຈະພຽງເທົ່ານີ້ກ່ອນ ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີເດີ ໂອເຄ.